ເປັນຊີວິດຂອງຜູ້ຄົນຢູ່ໃນເມືອງນັ້ນເອງ. ກໍຖືວ່າຈະຍ່າງໄປເບື້ອງແຄມຂອງອົງຕື້ ວັດອິນແປງ ແລະ ອົງຕື້ ຕໍ່ໄປພຸ້ນກໍຈະໄປວັດມີໄຊ ຫຼືວ່າມີໄຊເທບ. ສະບາຍດີ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດໃນຍາມຄ່ຳຄືນຢູ່ພີ້ແຫຼະ ໃນຂອບເຂດບ້ານສີຫອມ ທີ່ຕິດກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ນີ້ ຕອນນີ້ຂ້າພະເຈົ້າມາຢືນຢູ່ໃນຂອບເຂດບໍລິເວນນີ້ ຈະນຳພາຜູ້ຊົມໄປຮັບຊົມ ຍ່າງເລາະໄປພຸ້ນຈົນໄປຮອດເບື້ອງແຄມນ້ຳຂອງ ວ່າມາເຫັນວ່າບັນຍາກາດ ຂ້າພະເຈົ້າກໍຄືບໍ່ເຄີຍໄດ້ຍ່າງມາໃນຈຸດນີ້ຈັກເທື່ອ ວ່າບັນຍາກາດຈະເປັນແບບໃດ. ໄປພຸ້ນກໍຮອດໄຟແດງສີຫອມ ໄປທາງເບື້ອງນີ້ກໍຈະມີຫ້າງຮ້ານນະ FC ກໍຖືວ່າເປັນຄັ້ງແລກນະທີ່ວ່າມາຮັບຊົມວ່າຈະເປັນແບບໃດ. ໄປຍ່າງຂ້າມທາງໄປເບື້ອງນັ້ນກ່ອນ. ສ່ວນໄປທາງເບື້ອງນີ້ກໍຈະໄປຊອດສະໜາມກິລາເຈົ້າອະນຸວົງຢູ່ພຸ້ນ, ລ້ຽວຊ້າຍເຂົ້າໄປກໍຈະໄປຊອດວັດໄຕນັ້ນເອງ. ນີ້ ຖືວ່າເປັນຖະໜົນເສັ້ນຂຶ້ນໃນຕົວນີ້ ຫ້າມລ່ອງ ລ່ອງບໍ່ໄດ້ ມີແຕ່ຂຶ້ນຢ່າງດຽວ. ກໍຖືວ່າຕອນນີ້ກໍຈະເປັນໃນຍາມຄ່ຳຄືນຫັ້ນແຫຼະ ຖືວ່າເປັນໃນຊ່ວງທີ່ຜູ້ຄົນເລາະກິນເຂົ້າກິນອາຫານຢູ່ໃນນີ້ ຖືວ່າເປັນອີກໜຶ່ງບັນຍາກາດ ເປັນຊີວິດຂອງຜູ້ຄົນຢູ່ໃນເມືອງນັ້ນເອງ. ກໍຖືວ່າຈະຍ່າງໄປເບື້ອງແຄມຂອງ ນີ້ກໍຖືວ່າເປັນ ກໍມີຜູ້ຄົນແຂກຄົນທີ່ເຂົ້າມາຢູ່ໃນ ຫຼິ້ນຢູ່ໃນນະຄອນຫຼວງວຽງຈັນ ກໍໄດ້ຮັບຊົມບັນຍາກາດທີ່ຊີວິດໃນເມືອງນັ້ນເອງ. ໄປເດີນທາງຕໍ່ໄປວ່າຈະເປັນແບບໃດ. ກໍຖືວ່າຫ້າງຮ້ານທີ່ຂາຍຢູ່ນີ້ກໍຈະເປັນຂາຍປະເພດເຂົ້າໜົມ ຈະເປັນທອດຂະໜົມອື່ນໆ ແລະ ສາລະພັດທີ່ວ່າ ຖ້າວ່າເຮົາມາຍາມກາງເວັນກໍຖືວ່າບໍ່ໄດ້ມີບັນຍາກາດແບບຊີ້ເດ້. ສ່ວນຫຼາຍເພິ່ນຂາຍຍາມກາງຄືນ ເພິ່ນຂາຍຢູ່ໃນກາງຄືນ ຢູ່ໃນຈຸດນີ້ແຫຼະ. ກະມື້ນີ້ຊ່ອງວິຖີລາວທົ່ວໄປກໍໄດ້ນຳພາຜູ້ຊົມມາຮັບຊົມ. ວັນນີ້ຂ້າພະເຈົ້າຈະຍ່າງເດີນທາງພຸ້ນ ຈົນຍ່າງໄປຮອດຈຸດທີ່ຂອບເຂດພຸ້ນແຫຼະ ໄປເລື້ອຍໆ ຈົນຮອດອັນນ່າແຄມນ້ຳຂອງ ຂອບເຂດອັນນ່າເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງ. ໄປເດີນທາງຕໍ່ໄປ. ກໍຖືວ່າມີຜູ້ຄົນມາເລາະມາຍ່າງມາຊົມນີ້ ກໍຖືວ່າມີທັງແຂກທາງພາຍໃນ ແລະ ຕ່າງປະເທດ. ສ່ວນຫຼາຍກໍຈະມີທາງຕ່າງປະເທດທີ່ມາຮັບຊົມຢູ່ນີ້ເອງ ເພາະວ່າເພິ່ນມາທ່ອງທ່ຽວລາວ ກໍອີກໜຶ່ງຈຸດທີ່ວ່າໄດ້ມາຮັບຊົມ ມາຊິມ ມາກິນອາຫານລາວ ວ່າຈະເປັນແບບໃດ ລົດຊາດນັ້ນແຫຼະ ສຳຄັນແມ່ນລົດຊາດ. ນີ້ກໍຈະເປັນປີ້ງ ກໍຈະເປັນປີ້ງນົມສົດ ແລະ ເຂົ້າໜຽວ. Yes, welcome. ນີ້ກໍຈະເປັນຮ້ານປີ້ງນົມສົດເຂົ້າໜຽວ. ນີ້ເຫັນບໍ່ ຕ່າງປະເທດເພິ່ນກໍມາຮັບເບິ່ງຮັບຊົມໄດ້. ໄປເດີນທາງຕໍ່ໄປບັດນີ້ຜູ້ຊົມ ພຸ້ນ ເດີນທາງໄປຮອດພຸ້ນລະ ເດີນທາງໄປເລື້ອຍໆ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງ YouTube ວິຖີລາວທົ່ວໄປນັ້ນເອງ. ນີ້ກໍຖືວ່ານີ້ກໍຈະເປັນຮ້ານໝີ່ກ້ຽວ ອາຫານຕາມສັ່ງ. ຮ້ານນີ້ເປັນຮ້ານໝີ່ກ້ຽວອາຫານຕາມສັ່ງ ເພິ່ນວ່າ. ກໍນອກຈາກນັ້ນກໍຈະເປັນໝີ່ກ້ຽວ ຈະເປັນໝູກອບອື່ນໆ ເປັນໝີ່ເຫຼືອງ ໝີ່ແຫ້ງ ນີ້ ເພິ່ນຂາຍທຸກມື້ທຸກວັນຢູ່ໃນຂອບເຂດບ້ານສີຫອມ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງ. ກະຕ່າງປະເທດເຂົາກໍມາຮັບຊົມຢູ່ໃນນີ້ ກະຖືວ່າມາຊິມລົດຊາດອາຫານຢູ່ໃນລາວນີ້ນະ. ນີ້ກໍໄດ້ວ່າເຫັນເພິ່ນກິນເຂົ້າຈີ່ເປັນຕາແຊບຕານົວ ເຫັນບໍ່? ຕາແຊບຕານົວກິນເຂົ້າຈີ່. ໄປເດີນທາງຕໍ່ໄປບາດນີ້. ກໍຖືວ່າເລື່ອງຖະໜົນຫົນທາງທີ່ເຫັນຢູ່ໃນນີ້ສ່ຳນີ້ ກໍຖືວ່າເລື່ອງປົກກະຕິ ປົກກະຕິ ເລື່ອງລົດຕິດສ່ຳນີ້ເປັນເລື່ອງປົກກະຕິລະ ກໍຖືວ່າບໍ່ໄດ້ ທີ່ວ່າມີຫຍັງແປກໜ້າແປກຕາ ກໍຖືວ່າເປັນອີກໜຶ່ງບັນຍາກາດຊີວິດໃນເມືອງແບບຊີ້ແຫຼະ ກໍເລື່ອງທຳມະດາ ລົດຕິດແບບຊີ້. ເປັນອີກໜຶ່ງຈຸດທີ່ສະຖານທີ່ຂອບເຂດ ໂດຍສະເພາະແມ່ນເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະກໍເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ມີຜູ້ຄົນທ່ອງທ່ຽວຫຼາຍ ຫຼັກໆກໍແມ່ນເມືອງຈັນທະບູລີ ນະຄອນຫຼວງວຽງຈັນນີ້ແຫຼະ ໃນຖະໜົນແຖວຂອບເຂດບ້ານສີຫອມ ແລະກໍແຄມຂອງທ່າວັດຈັນນັ້ນເອງ. ໄປເດີນທາງຕໍ່. ມາຮອດຈຸດນີ້ກໍຈະເປັນເຂົ້າມັນໄກ່ ເບິ່ງເຂົ້າມັນໄກ່ ນີ້ກໍຈະເປັນຮ້ານອາຫານເຂົ້າມັນໄກ່ ເພິ່ນກໍຈະຂຽນເປັນ ຈະມີພາສາລາວ ຈີນ ໄທ ອັງກິດ ຫຼາຍພາສາ ເພື່ອຈະໄດ້ໃຫ້ມີແຂກທີ່ມາຮັບຊົມ ຮັບຊື້ ຮັບກິນຢູ່ໃນນີ້ ໃຫ້ເຂົ້າໃຈເມນູອາຫານນັ້ນເອງ. ນີ້ກໍຈະເປັນຮ້ານອາຫານເຂົ້າມັນໄກ່ ກໍຈະມີຜູ້ໃຫ້ບໍລິການ ນີ້ ລໍຖ້ານັກທ່ອງທ່ຽວທີ່ເຂົ້າມາຮັບຊົມຮັບກິນນີ້ເອງ. ເອົາ ເດີນທາງຕໍ່ໄປ ກະຊ່ອງວິຖີລາວທົ່ວໄປນີ້ແຫຼະ ກໍບໍ່ໄດ້ໄປໃກ້ໄປໄກນະ FC ຄືໄດ້ວ່າມີການອັບເດດສະພາບທີ່ຢູ່ໃນນະຄອນຫຼວງວຽງຈັນນີ້ແຫຼະ ວົນໄປວຽນມາຢູ່ໃນນີ້ ກໍບໍ່ໄດ້ໄປໃກ້ໄປໄກ ກໍຖ້າວ່າມີໂອກາດກໍຈະໄປທາງຕ່າງແຂວງ ດຽວເອົາພາບບັນຍາກາດມາໃຫ້ຜູ້ຊົມນັ້ນເອງ. ນີ້ ເຫັນບໍ່ ໃນຍາມຄ່ຳຄືນເປັນແບບໃດ ກໍຄືແບບຊີ້ແຫຼະນີ້ ກໍຈະມີລົດວຸ່ນວັ່ນວຸ່ນວັ່ນແບບຊີ້ ກໍເລື່ອງປົກກະຕິຂອງຊີວິດໃນເມືອງໃຫຍ່ທີ່ຢູ່ໃນ ສປປ ລາວ ໂດຍສະເພາະແມ່ນນະຄອນຫຼວງວຽງຈັນ ເຊິ່ງເປັນເມືອງເອກຂອງ ສປປ ລາວ. ນີ້ ສ່ວນໄປມາທາງເມືອງນີ້ເດີ ຖ້າໄປພຸ້ນກໍໄປຊອດຢູ່ເຈົ້າຟ້າງຸ່ມ ໄປຊອດສະໜາມບິນວັດໄຕ ແຕ່ວ່າຖະໜົນນີ້ກໍຈະເປັນຖະໜົນເສັ້ນທາງລ່ອງຢ່າງດຽວ ຂຶ້ນໄດ້ກໍຄືແຕ່ມີລົດເມ BRT ນີ້ໆ ລົດເມ BRT ສວນທາງໄດ້ ອະນຸຍາດມີແຕ່ລົດເມ BRT ເທົ່ານັ້ນ. ຄ່ອຍໄປຄ່ອຍມາ ຖືວ່າໄປປຽບທຽບປະເທດອື່ນນີ້ ກໍຖືວ່າລົດຍັງນ້ອຍລະ ສ່ຳນີ້ລົດຍັງນ້ອຍ ລົດຍັງນ້ອຍ. ໂອ້ ມີເຫັນຍົນ. ອີກໜຶ່ງບັນຍາກາດທີ່ວ່າໃນຍາມຄ່ຳຄືນໃນຂອບເຂດສີຫອມ ເມືອງຈັນທະບູລີ ນະຄອນຫຼວງວຽງຈັນ FC ຊູມໄປຊູມມາໄປເຫັນຂອງແທ້ຊະລະ. ບາດນີ້ຈະເດີນທາງໄປທາງເບື້ອງນີ້ ລົງໄປລຸ່ມພຸ້ນບາດນີ້ ອອກຈາກນັ້ນກໍຈະເດີນທາງອອກໄປຊອດຖະໜົນແຄມຂອງ. ນີ້ກໍຈະເປັນຖະໜົນເສດຖາທິລາດ ຖະໜົນເສດຖາທິລາດ. ເບື້ອງນີ້ກໍຈະເປັນວັດອິນແປງ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ບາດນີ້ຂ້າພະເຈົ້າຈະຍ່າງໄປທາງເບື້ອງນີ້ ໄປຊອດຢູ່ຈຸດໜຶ່ງ ເບິ່ງໜ້າໄປ. ໄປທາງໃດລະບາດນີ້ ລົດຈົນເຕັມທາງຍ່າງ. ເອີຍ ຄ່ອຍໄປຄ່ອຍມາ ຍ່າງອອກໄປທາງນີ້ຊະ. ເປັນຖະໜົນເສດຖາທິລາດເດີ ໂຕນີ້ເດີ ເປັນຖະໜົນສາມເລນ ສອງເລນຈະເປັນຂອງລົດເມ BRT ໃນສ່ວນເລນເບື້ອງຂວາທີ່ເຫັນລົດຈອດນີ້ກໍຈະເປັນລົດທົ່ວໄປທີ່ແລ່ນໄດ້. ນີ້ລະ ກັບໄປວົນມາ ກົດໄປວຽນມາຢູ່ໃນນີ້ ຢູ່ທາງເບື້ອງໜ້າວັດອິນແປງ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃນສ່ວນເບື້ອງກົງກັນຂ້າມທາງເບື້ອງນີ້ກໍຈະເປັນອັນນ່າຫ້າງຮ້ານ ບໍ່ວ່າຈະເປັນຫ້າງຮ້ານອາຫານ ຈະເປັນຮ້ານກິນດື່ມນີ້ກໍຈະ ໂອ້ ເພິ່ນຈະ 1975 ພຸ້ນ ແຕ່ຕອນຂ້າພະເຈົ້າບໍ່ທັນເກີດພຸ້ນນະ. ຮ້ານອາຫານ 1975 ວ່າ. ໄປ ເດີນທາງຕໍ່ໄປ. ກະຖືວ່າຖະໜົນນີ້ກະຜ່ານມາກະເຄີຍໄດ້ເຫັນເພິ່ນມີການຈັດງານກິດຈະກຳ Run for the Forest ເພິ່ນກໍໄດ້ປິດຖະໜົນເສັ້ນນີ້ ແລ້ວກໍໄດ້ມີການຄ້າຂາຍຕ່າງໆ ອາຫານຢູ່ໃນຖະໜົນເສັ້ນນີ້ ຖະໜົນເສດຖາທິລາດນີ້ແຫຼະ. ເພິ່ນກໍເລີ່ມຈາກໄຟແດງສີຫອມຈົນຮອດພຸ້ນ ຂອບເຂດສາມແຍກຕໍ່ໜ້າຫໍຄຳ ເພິ່ນກໍໄດ້ປິດຖະໜົນເສັ້ນນີ້. ກະຖືວ່າເປັນອີກໜຶ່ງຈຸດທີ່ ໂອ້ໂຫ ຖືວ່າໄດ້ຈັດງານ ດົນໆມີເທື່ອໜຶ່ງລະ ບໍ່ແມ່ນອີ່ຫຼີ ເພິ່ນກໍບໍ່ໄດ້ປິດອີ່ຫຍັງເດ້ ເອັຟຊີ. ນີ້ ນອກຈາກນັ້ນກໍຈະມີ ເພິ່ນສັງເກດມີຕ່າງປະເທດນະ ມາລາວ ມາທ່ອງທ່ຽວ ກໍມາຂີ່ລົດຖີບ ມາຊົມບັນຍາກາດຢູ່ໃນລາວນີ້ເອງ. ໄປຈຸດນີ້ກໍຈະໄປສອດເບື້ອງແຄມຂອງ ໄປຈຸດນີ້ ກະບາງຮ້ານກະຍັງບໍ່ທັນມີແຂກມາຫຼາຍ ອາດຈະເປັນແບບໃດ ກະຂ້າພະເຈົ້າກໍເປັນຄັ້ງແລກທີ່ວ່ານຳພາຊ່ອງຢູທູບວິຖີລາວທົ່ວໄປທີ່ມາຮັບຊົມຢູ່ໃນແບບຊີ້. ທີ່ຈິງແລ້ວກະຖືວ່າແຕ່ມາເບິ່ງ ຈະມີຄົນຫຼາຍບໍ່ຫຼືບໍ່ ກະບໍ່ຮູ້ຄືກັນ ເພາະວ່າດົນໆມາເທື່ອໜຶ່ງເດ້ ເອັຟຊີ. ນີ້ກໍຕອນນີ້ຖືກຊ່ວງທີ່ເຫັນຜູ້ຄົນກຳລັງຍ່າງກຳລັງເດີນ ອາດຈະແມ່ນຊອກຫາກິນອາຫານຢູ່ແລ້ວລະ. ໂອ້ ສວຍງາມ. ຕໍ່ໄປຫັ້ນກໍຈະເປັນວັດອົງຕື້ ວັດອິນແປງ ແລະ ວັດອົງຕື້. ຕໍ່ໄປພຸ້ນກໍຈະເປັນວັດມີໄຊ ຫຼືວ່າມີໄຊເທມເປິນ. ພຸ້ນ ຈະຍ່າງອອກໄປສອດເບື້ອງແຄມນ້ຳຂອງ. ອໍ ມາສັງເກດແລ້ວຍັງມີນັກທ່ອງທ່ຽວເລາະຍ່າງຊົມຢູ່ໃນຂອບເຂດນີ້ຫຼາຍພໍສົມຄວນເດ້. ນີ້ ເບື້ອງນີ້ກໍຈະເປັນວັດອົງຕື້ມະຫາວິຫານ. ວັດອົງຕື້ມະຫາວິຫານທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ເບິ່ງກ່ອນ ແມ່ນຫຍັງອັນນັ້ນ ຄືມີຄົນໂຮມພຶກຢູ່ ເພິ່ນຂາຍຫຍັງເນາະ ບັດນີ້ເນາະ ໄປເບິ່ງກ່ອນເດີ ຂ້າມໄປເບິ່ງກ່ອນ ເພິ່ນຂາຍເປັນປະເພດຂອງທີ່ລະນຶກບໍ ຫຼືວ່າແນວໃດ? ໄປເບິ່ງໃກ້ໆ ເອັຟຊີເອີຍ. ຕ້ອງຂໍຂອບໃຈເອັຟຊີທາງພາຍໃນ ແລະ ຕ່າງປະເທດທີ່ຊ່ວຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ໄປບາດນີ້ ກໍຖືວ່າມີຊາວຕ່າງຊາດເພິ່ນກໍມາເລືອກມາຊົມມາເບິ່ງຂອງທີ່ລະນຶກຢູ່ໃນຈຸດນີ້ເດ້. ຈະມີອື່ນໆ ບໍ່ວ່າຈະເປັນພວງກະແຈ ບໍ່ວ່າຈະເປັນພວງກະແຈ ນີ້ມີຊາວຕ່າງປະເທດເພິ່ນກໍມາຢ້ຽມມາຊື້. ໄປເດີນທາງຕໍ່ໄປບາດນີ້. ອໍ ນີ້ກໍຈະເປັນຂາຍຂອງທີ່ລະນຶກ. ໂອ້ ມີແຕ່ແນວງາມໆ ມາຮັບຊົມຮັບຊື້ໄດ້ເດີ ຢູ່ທີ່ໃດ ຢູ່ຂ້າງວັດອົງຕື້ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງ. ບໍ່ໄກ ບໍ່ໄກ ເອັຟຊີເອີຍ ມີແຕ່ແນວງາມໆ. ໄປເດີນທາງຕໍ່ໄປບາດນີ້. ນີ້ກໍຖືເຫັນນີ້ກໍຈະເປັນນັກທ່ອງທ່ຽວຈາກຕ່າງປະເທດທີ່ເຂົ້າມາທ່ຽວຊົມຢູ່ໃນ ສປປ ລາວ ກໍໄດ້ແວ່ມີການນັ່ງກິນອາຫານ ອາດຈະເປັນລອງລົດຊາດອາຫານລາວ ແລະ ອາຫານອື່ນໆທີ່ຢູ່ໃນນະຄອນຫຼວງວຽງຈັນ. ເດີນທາງຕໍ່ໄປບັດນີ້. ໂອ້ ອີກໜຶ່ງບັນຍາກາດ ເອັຟຊີ ແຖວນີ້ກໍຈະເປັນຂາຍໂຣຕີນາຊິມເຈົ້າເກົ່າເຈົ້າເດີມ. ອໍ ຢູ່ນີ້ແຫຼະ ບໍ່ໄກ ບໍ່ໄກ FC ຢູ່ໃນຂອບເຂດຖະໜົນ ໃກ້ກັບສີຫອມ ເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍຖືວ່າມາຮັບຊົມຮັບຊື້ຢູ່ໃນນີ້ໄດ້. ເພິ່ນກໍໄດ້ມີການຂາຍຢູ່ໃນຖະໜົນແຄມທາງນີ້ແຫຼະ. ໄປເດີນທາງຕໍ່ໄປບາດນີ້. ຕົວນີ້ພໍຍ່າງອອກຈາກ ອ້າວ ເດີນທາງຕໍ່ໄປບາດນີ້ ວ່າຈະເປັນແບບໃດ. ກະອີກໜຶ່ງບັນຍາກາດເດ້ ກະຖືວ່າໃນຍາມຄ່ຳຄືນຢູ່ທີ່ຂອບເຂດແຄມຂອງນີ້ນະ ກະຖືວ່າອີກໜຶ່ງຈຸດທີ່ເປັນຈຸດສຸມລວມທີ່ວ່າມີນັກທ່ອງທ່ຽວຈາກຕ່າງປະເທດທີ່ເຂົ້າມາ ແລ້ວກໍມາຮັບຊົມ ໂອ້ ເປັນທຸກຄືນທຸກມື້ເດີ້ ກໍເປັນຫຼັກໆເລີຍແຫຼະ ຢູ່ໃນແຄມຂອງ. ເຖິງວ່າໄປພຸ້ນກໍຈະເປັນເບື້ອງແຄມຂອງ ຈະມີຕ່າງປະເທດນີ້ ສັງເກດເບິ່ງຍ່າງເຂົ້າມາ ມາຮັບຊົມ ເປັນຖະໜົນຄົນເດີນຫັ້ນແຫຼະ. ໄປເດີນທາງຕໍ່ໄປບັດ. ໂອ້ ນີ້ກໍຈະເປັນຮ້ານອາຫານຟັງເພງແບບໂຟກຊອງເດ້ນີ້ ແບບເສບສົດໆເລີຍນີ້ FC ເອີຍ. ນີ້ກໍຈະເປັນອັນນ່າ Day to Night ໂອ້ Day to Night ຮ້ານນີ້ກໍຈະເປັນອີກໜຶ່ງຮ້ານທີ່ວ່າເພິ່ນເປັນຮ້ານອາຫານທີ່ແບບດົນຕີແບບໂຟກຊອງ. ໄປເດີນທາງຕໍ່ໄປບາດນີ້. ກໍຕ້ອງຂໍຂອບໃຈ FC ທາງພະນັກງານຕ່າງປະເທດ ທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບ ວິຖີລາວທົ່ວໄປ. ອໍ ໃນນີ້ກໍຈະເປັນວັດຈັນ ທາງພວກນີ້ຈະເປັນວັດຈັນທີ່ວ່າເພິ່ນໃຫ້ບໍລິການຝາກລົດ. ໂອ້ ເພິ່ນເອົາເດີ່ນວັດ ເພິ່ນບ່ອນຝາກລົດ. ໄປ ຍ່າງໄປຈຸດນີ້ກ່ອນ ເບິ່ງ ຊິໄປເບິ່ງຈຸດເພິ່ນຂາຍເຄື່ອງ. ທຸກໆມື້ເດີ ວັນຈັນຫາວັນອາທິດເດີ ຖ້າວ່າບໍ່ມີຝົນຕົກ ຫຼືວ່າແນວອື່ນນີ້ກໍຫຼາຍແບບນີ້ປົກກະຕິຫັ້ນແຫຼະ. ຖ້າວ່າຝົນຕົກກໍຈະມີອັນນ່າ ຜູ້ມາເລາະນີ້ກໍລົດນ້ອຍຖອຍລົງ ວ່າຊັ້ນຊະ. ເລື່ອງປົກກະຕິແຫຼະ ຝົນຕົກກໍໄປມາ ມາຍາກເດ້. ຕອນນີ້ຈະເລາະໄປທາງເບື້ອງແຄມຂອງພຸ້ນ ຍ່າງຕໍ່ໄປອີກ. ໄປ ເຂົ້າໄປໃກ້ໆບາດນີ້. ໂອ້ ນີ້ກໍຈະ ສ່ວນຫຼາຍກໍຈະເປັນຂາຍ ເປັນປີ້ງຈີນ ຍຳຈີນ ຮອດດອກອື່ນໆ ກໍຂາຍຢູ່ນີ້ເປັນທຸກມື້ຫັ້ນແຫຼະ ເປັນວັນຈັນຫາວັນອາທິດ ທີ່ວ່າກໍຈັດຢູ່ໃນຖະໜົນຄົນເດີນນັ້ນເອງ. ພິ່ນຂາຍຢູ່ໃນນີ້ເນາະ. ນີ້ເບິ່ງເອົາ ຢູ່ນີ້ເດີ ແຄມຂອງເດີ ເອັຟຊີເດີ. ສະບາຍດີ. ໂອ້ ໂດຍ. ເອົາ ພວກ ມາແຕ່ໃສບາດນີ້? ເລາະຢູ່ນີ້ແຫຼະ. ເອົາ ແມ່ນວ່າ ຢູ່ນີ້ທຸກມື້ແມ່ນບໍ່? ແມ່ນແລ້ວ ຢູ່ນີ້ທຸກມື້. ຂາຍໝານໆເດີ ຂາຍໝານໆເດີ. ຮອດດອກ ໄກ່ຈໍ ຊີ ເອົາ ຂາຍໝານໆ. ຜູ້ຊ່ວຍຄືບໍ່ເຫັນມື້ນີ້? ຜູ້ຊ່ວຍໄປເຕະບານ. ເອົ້າ ຜູ້ຊ່ວຍ ເອົາ ໝານໆ ໝານໆ. ໂດຍ. ໂອເຄ ຢູ່ນີ້ເນາະ. ໂອເຄ ຕ້ອງກໍມາອຸດໜູນສະໜັບສະໜູນເພິ່ນຢູ່ນີ້ ລາວຢູ່ເຈນະ ວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນເດີ ເອັຟຊີ. ກໍໄດ້ວ່າເປັນຮ້ານໜຶ່ງທີ່ເພິ່ນຂາຍ ແບບວ່າຈະທອດຝຣັ່ງ ຊີ້ນຍືດ ໄກ່ປັອບ ນີ້ ທອດຂາໄກ່ ຄົບພຽບສາລະພັດອາຫານຢູ່ໃນນີ້. ແຈວັດຈັນນີ້ ໃຫ້ກໍເປັນວັດຈັນ. ໄປ ເດີນທາງໄປພຸ້ນ. ໃນຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນຂາຍ ຂ້າພະເຈົ້າກໍຈະບໍ່ໄດ້ນຳສະເໜີຫຼາຍແລ້ວແຫຼະ ເພາະວ່າເປັນຈຸດໜຶ່ງທີ່ມີຖະໜົນຄົນເດີນຢູ່ແຄມຂອງ. ນີ້ກໍຈະເປັນສວນເຈົ້າອານຸວົງນັ້ນເອງ. ຂ້າພະເຈົ້າຈະຍ່າງຂຶ້ນໄປເທິງ ແລ້ວກໍໄປຊອກຫາກິນກ່ອນບາດນີ້. ເປັນຈັ່ງໃດ ເອັຟຊີ ມາຮອດນີ້ກໍນຳສະເໜີວິດີໂອນີ້ ຈະຂໍຈົບເປັນອຸປະມາຕໍ່ໄປ.